ກາບສະຫວັດດີ ແລະ ສະບາຍດີທຸກຄົນ ສະບາຍດີເດີ. ຄລິບນີ້ກໍຊິພາໄປເບິ່ງຖຽງນານ້ອຍ ຖຽງນານ້ອຍທີ່ປຸກຢູ່ໄຮ່ຢູ່ນາພີ່ນ້ອງ ບ່າວລັນສ້າງໄວ້ກັບສາວພອນ ຊິພາມາເບິ່ງຄວາມຄືບໜ້າ ເພາະວ່າຫາເງິນມາປີປາຍ ຫາອີຫຼາກອີເຫຼືອ ບາງເທື່ອຈົນບໍ່ໄດ້ມານອນເຮືອນນອນຊານນຳຄອບນຳຄົວຊ້ຳ ຍ້ອນວ່າໄປຫາເງິນນີ້ແຫຼະ ສູ້ຊົນນີ້ແຫຼະພີ່ນ້ອງ. ເປັນຖຽງນານ້ອຍ ເມື່ອຍ ເຮົາກໍມາແຕ່ສວນເດີນະ ໄປເບິ່ງກັນ. ບໍ່ແມ່ນວ່າອວດອົງ ຫຼືວ່າອີ່ຫຍັງເດີພີ່ນ້ອງ ຖ່າຍໃຫ້ເບິ່ງເພື່ອວ່າພໍ່ໆແມ່ໆຢາກມາຫຼິ້ນມາຢາມນຳຫັ້ນນາ. ບ່າວລັນຍັງຊິເຮັດສວນຢູ່ເດ້ ເຮັດສວນແຖວນີ້ ປູກເຫັດພ້ອມ ປູກເຫັດຂາວ ເຫັດເຟືອງ ນ້ອຍໆໜຶ່ງເນາະ ນ້ອຍໆໜຶ່ງ ບໍ່ໄດ້ໃຫຍ່. ເຂົ້າໄປເບິ່ງນຳກັນ ຍັງບໍ່ທັນໄດ້ຂຶ້ນເນາະ ຍັງບໍ່ທັນໄດ້ຂຶ້ນອີ່ຫຍັງດອກ. ອັນນີ້ຫ້ອງພະ ຫ້ອງພະເນາະ ບ່າວລັນຈະເຮັດຫ້ອງພະ ແລ້ວກະບ່ອນເຮັດວຽກຂອງບ່າວລັນ ນັ່ງເຮັດວຽກ ເຄິ່ງກາງເນາະ ນັ່ງ ແລ້ວກະຫ້ອງພະ ທາງຂ້າງຈະເປັນໜັງສືເນາະ ເສດໜັງສື ທາງຂ້າງນີ້ໜັງສືເບິດນີ້ ເຮັດໜັງສືເປັນບລັອກເປັນບລັອກ ໜັງສືທຳມະ ໜັງສືນັກທຸລະກິດ ໜັງສືຫຼາຍໆຢ່າງ. ບ່າວລັນເປັນຄົນມັກອ່ານໜັງສື. ນີ້ກໍຈະເປັນຫ້ອງນອນຂອງບ່າວລັນກັບສາວພອນ ບ່ອນຫ້ອງລູກແດ່. ອັນນີ້ເປັນບລັອກ ບ່າວລັນເຮັດວ່າຊິເຮັດພຸດທະຮູບ ຕໍ່ໄປຢ້ານບໍ່ໄດ້ເຮັດແຫຼະ ຢ້ານໄດ້ເຮັດບ່ອນໃສ່ທຽນ ໝ່ອງ ເພາະວ່າທຽນຈະບໍ່ໄໝ້ດິນງ່າຍໆ ເຮົາຈະຈູດທຽນໃສ່ນີ້ ຮອງຮັບທຽນ. ບ່າວລັນຈະບໍ່ໃສ່ຂັນໃສ່ຫຍັງເນາະ. ຫ້ອງນ້ຳໃນໂຕເລີຍພີ່ນ້ອງເອີຍ ຫ້ອງນ້ຳ. ປີໜຶ່ງຫາເງິນກໍເພື່ອຊິໄດ້ ຫາກັບສາວພອນນີ້ແຫຼະ ເພິ່ນຫາຢູ່ເຮືອນ ບ່າວລັນຫາຢູ່ຕ່າງແຂວງ. ນີ້ກໍຫ້ອງນ້ຳ ຂໍອະນຸຍາດເດີ ຫ້ອງນ້ຳ ຂໍຖ່າຍໃຫ້ເບິ່ງເນາະ ຖ່າຍເປັນຄວາມຊົງຈຳແດ່ ໂພສໄວ້. ນີ້ກໍຈະເປັນຫ້ອງຮັບແຂກຄືກັນນີ້ກະ ເພາະວ່າບ່າວລັນຊິຕັດໝ່ອງປະຕູນັ້ນ ຕັດມານີ້ ກຶດ ກໍຕັດເລີຍນີ້. ໝ່ອງນີ້ກໍນັ່ງຫຼິ້ນ ເອຢອງ. ນີ້ຈະເປັນບ່ອນນັ່ງຫຼິ້ນຢູ່ເນາະ ຍັງບໍ່ທັນໄດ້ເຮັດເນາະ. ຫັ້ນໝ່ອງນັ້ນເປັນເຮືອນໄພ ບ່ອນແຕ່ງກິນແຕ່ງຢູ່ນະພີ່ນ້ອງ ໝ່ອງແຕ່ງກິນແຕ່ງຢູ່. ຕົ້ນນີ້ຫອມ ຊ່ວງຍາມແລ້ງ ຊ່ວງເດືອນ 1 ເດືອນ 2 ເດືອນຈຽງ ເດືອນຍີ່ ແຕ່ວ່າລັນຊິຕັດເຄິ່ງກາງ ມັນສູງເກີນໄປເນາະ ຊິຕັດເຄິ່ງ ເອົາໄວ້ທີມງານມາແຕ່ວຽງຈັນພຸ້ນແຫຼະ ຕັດເຄິ່ງ. ທາງເທິງນະເປັນຖຽງລຸງ ອ້າຍສາວພອນເນາະ ຖຽງລຸງທາງເທິງ ຫຼືເພິ່ນລ້ຽງໄກ່ລ້ຽງຫຍັງຢູ່ເທິງ ເປັນບ່ອນລ້ຽງໄກ່. ຈູມໃຫ້ເຫັນໄກ່ຕີ ເຫັນຢູ່ບໍ່ໄກ່ຕີ? ບໍ່ເຫັນຫຍັງຊ້ຳເນາະ. ສອງສາມຕົ້ນ ຕົ້ນດູ່ນີ້ຊິຂາຍ ເຫັນແມ່ເຖົ້າວ່າດອກ ບ່າວລັນກໍເວົ້າຕາມເພິ່ນ. ຂຽວອຸ້ມທຸ່ມພີ່ນ້ອງເອີຍ. ບັນຍາກາດຍາມພັກຜ່ອນກໍໄດ້ມາພີ່ນ້ອງເອີຍ ຍາມໃດສະຫງັດ ມາແລ້ວກໍສະບາຍໃຈເດ້ ຢູ່ໄຮ່ຢູ່ນາແລ້ວກໍ ເພາະມັນສະຫງົບຈິດໃຈຫັ້ນນະ ເຮົາໄດ້ມາພັກຜ່ອນແລ້ວກະ ຄືເຮົາເມື່ອຍຈາກວຽກຈາກງານ ການໄປຫາເງິນຫາຄຳ ການໄປຫາຢູ່ໃນເມືອງ ຕໍ່ສູ້ກັບຫຼາຍໆຄົນ ມັນຊິເຮັດໃຫ້ເຮົາແບບສະບາຍໃຈ ຣີແລັກຮ່າງກາຍນະ. ເວລາເຮົາມາພັກຜ່ອນ ເຮົາກະຊິມີຄວາມສຸກ ໃສ່ແນວຄິດ ຄິດໃນສິ່ງທີ່ມັນດີຫັ້ນນະ. ເພາະວ່າຄັນເຮົາຫາເງິນເນາະ ເຮົາໄປຢູ່ໃນເມືອງຫຼາຍນະ ເຮົາຫາເງິນ ເຮົາມີຄູ່ແຂ່ງຫັ້ນນະ ເຮົາກໍຊິຄິດເພື່ອເອົາຊະນະຄົນອື່ນ ຢ້ານຕົວເອງແບບວ່າບໍ່ຊະນະນະ ໃນການຫາເງິນນັ້ນໆເດ້ ຄ້າຍໆແບບນັກການຕະຫຼາດຫັ້ນນະ. ເຮົາຄິດຫຼາຍ ບາດນີ້ເວລາເຮົາເມື່ອຍເຮົາຫຍັງ ເຮົາກໍຊິອອກມາພັກຜ່ອນຢູ່ໄຮ່ຢູ່ນາ ຕອນເຊົ້າມາກິນກາເຟແບບສະບາຍຊີ້ນະ ຈິບໆກາເຟ ລ້ຽງງົວນຳແດ່ນະ ເອົາໄມ້ຕອກຢູ່ສວນມາກິນນີ້ຊີ້ນະ ຢູ່ສວນນີ້ພຸ້ນແຫຼະ ມັນກະຄວາມສຸກອີກແບບໜຶ່ງຫັ້ນນະ. ເພາະວ່າບ່າວລັນກະເສຍດາຍຊ່ອງ ຢາກເຮັດຢູ່ສະພານບຸນຊ່ວຍເຫຼືອຄົນຫັ້ນນະ. ເອົາອີກ 4-5 ປີຊິບໍ່ມີລົດໃຫຍ່ນຳເພິ່ນບໍ່ ບ່າວລັນຊິຫາເກັບເງິນຫຍັງວະ ພໍໄດ້ຊື້ລົດ ແລ້ວກະຊິແກ່ເຄື່ອງຫັ້ນນະ ໄປບໍລິຈາກ. ສ່ວນຫຼາຍຊິເຮັດກັບໂຮງຮຽນ ບ່າວລັນຢາກເຮັດກັບນັກສຶກສາ ນັກຮຽນ ຄົນທີ່ຢູ່ເຂດນອກທີ່ເຂົາແບບວ່າດ້ອຍໂອກາດ ເຂົາບໍ່ໄດ້ຮ່ຳບໍ່ໄດ້ຮຽນຫັ້ນນະ. ຄືບ່າວລັນຢາກໄປສອນພາສາອັງກິດກັບປານນັ້ນ ສອນເຂົາເຈົ້ານະ. ເພາະບ່າວລັນນີ້ ເອົາງ່າຍໆເນາະ ບ່າວລັນບໍ່ແມ່ນຄົນລ່ຳຄົນລວຍ ກໍມາຈາກຄອບຄົວທຳມະດາ ແບບວ່າຕໍ່ສູ້ມາໂດຍຕົນເອງຫັ້ນນະ ສະແຫວງຫານຳຄົນຮູ້ຈັກຮັກແພງ ບໍ່ວ່າຈາກການປະກອບອາຊີບທົ່ວໄປທີ່ບ່າວລັນເຮັດປັດຈຸບັນນີ້ ກະໄດ້ເຮັດວຽກ ຫຼືວ່າໄດ້ປະກອບອາຊີບໄທລາວ ເຮັດວຽກແລ່ນເອກະສານ ໄດ້ມາຈາກຄົນຮູ້ຈັກຮັກແພງ ເພິ່ນເອັນດູ ເພິ່ນແພງຫັ້ນນະ ເວົ້າງ່າຍໆຊະ ກໍເລີຍວ່າໄດ້ມາເຮັດວຽກນຳເພິ່ນ. ເພິ່ນເປັນຫົວໜ້າບ່າວລັນເນາະ ຫົວໜ້າຢູ່ຝັ່ງໄທ ແຕ່ຢູ່ລາວນີ້ບ່າວລັນກໍເປັນລູກນ້ອງເພິ່ນຫັ້ນຊີ້ນະ ກໍຄືທຸກຄົນເຫັນຫັ້ນແຫຼະ 2 ອາທິດມາເຮືອນເທື່ອໜຶ່ງຊີ້ນະ. ບ່າວລັນກໍເກັບເງິນຈຳນວນນັ້ນແຫຼະ ມາສ້າງເຮືອນແດ່ ມາເຮັດສວນແດ່ນະ. ຄັນມີຫຼາຍຄືຄົນອື່ນກໍຊິໄປບໍລິຈາກ ໄປເຮັດບຸນເຮັດທານຈັ່ງຊີ້ນະ ເພາະວ່າຄົນເຮົາບໍ່ມີໃຜເຖິງ 100 ປີ ກາຍ 100 ປີນະ ບໍ່ມີໃຜກາຍ 100 ປີງ່າຍໆ ມີໜ້ອຍໃນພັນກໍຊິມີຢູ່ສີ່ຫ້າຄົນ. ກໍເລີຍວ່າຄົນເຮົາແບບໃນຊ່ວງຊີວິດໜຶ່ງເນາະ ເຮົາເກີດມາເຮົາກໍຢາກເຮັດສິ່ງທີ່ດີໃຫ້ກັບຕົວເອງຫັ້ນນະ ມີ ຫຼືວ່າໄດ້ກໍຢາກບໍລິຈາກ ນອກຈາກຍາດຕິພີ່ນ້ອງເຮົາແລ້ວ ເຮົາກໍຍັງໃຫ້ກັບຄົນອື່ນພ້ອມຫັ້ນນະ. ກໍເລີຍບ່າວລັນແບບຕັ້ງເປົ້າໝາຍ ຫຼືວ່າປະຕິພານໃນໃຈວ່າ ຢາກຊ່ວຍເຫຼືອກ່ຽວກັບເດັກນ້ອຍທີ່ດ້ອຍໂອກາດຢູ່ໃນຊົນນະບົດ. ກະການຊ່ວຍເຫຼືອຂອງບ່າວລັນນີ້ ຊິເຂົ້າໄປຊ່ວຍເຫຼືອທາງດ້ານອຸປະກອນກ່ອນທຳອິດ ຖ້າໄດ້ໄປຫວາ ເປັນປຶ້ມເປັນໝິກນີ້ແຫຼະ ກັບຄູອາຈານຢູ່ເຂດນອກ. ຕໍ່ມາກະ ຖ້າເຮົາບໍ່ໄດ້ຄຸກຄີກັບພື້ນທີ່ນັ້ນຕະຫຼອດ ມັນກະຊິຍາກໃນການໄປສອນໄປຫຍັງ. ເຮົາຈະຊ່ອຍກ່ຽວກັບອຸປະກອນ ຫຼືວ່າການລ້ຽງເຂົ້າເຂົາເຈົ້າ ເຮັດອາຫານແຊບໆໃຫ້ເຂົາເຈົ້າໄດ້ກິນ ເພາະວ່າຢູ່ເຂດນອກ ປີໜຶ່ງເຂົາເຈົ້າກໍຊິໄດ້ຮັບໂອກາດບໍ່ເກີນຫ້າຄັ້ງດອກໃນຄອບຄົວເນາະ ແບບກິນອາຫານແຊບໆ. ແຊບໆແນວໃດ? ຄ້າຍໆຄືຄົນໃນເມືອງແຫຼະກິນ ເຮົາຊິເຮັດແບບນັ້ນເນາະ ເຮັດໃຫ້ເຂົາອີ່ມເຂົາພີນະ ຖືວ່າມັນເປັນການຊ່ວຍເຫຼືອຊີວິດມະນຸດ ຕໍ່ຊີວິດຂຶ້ນເລື້ອຍໆນະ. ເຮົາເກີດມາ ເວົ້າງ່າຍໆຊະ ເຮົາບໍ່ມີໃຜເພີເຟັກ ອາດຊິມີດີແດ່ຊົ່ວແດ່ ແຕ່ວ່າຄວາມຊົ່ວເຮົາກໍບໍ່ໃຫ້ມັນຫຼາຍເກີນໄປ ເຮົາຈະສ້າງຄວາມດີຫຼາຍກວ່າຄວາມຊົ່ວຊີ້ນະ. ນີ້ຄືເປັນເປົ້າໝາຍທີ່ວ່າໃຈຢາກເຮັດເນາະ ແຕ່ຕອນນີ້ຕັ້ງເປົ້າໝາຍສ້າງຖຽງນານ້ອຍມັນແລ້ວກ່ອນເນາະ ກັບເຮັດສວນ ແລ້ວກໍມີລູກ ຈັ່ງຊິໄປເຮັດສິ່ງທີ່ດີຕໍ່ສັງຄົມ. ແຕ່ວ່າບໍ່ຮູ້ວ່າຊິໄປກັບຜູ້ໃດ ຫຼືວ່າຊິໄປກັບຄົນດຽວບໍ່ນະ ມັນຂຶ້ນວ່າຊິມີທຶນມີຮອນສ່ຳໃດນະ. ອັນນີ້ຄືເປົ້າໝາຍຕັ້ງໃຈຢູ່ເນາະ ແຕ່ວ່າຂໍໃຊ້ເວລາກ່ອນພີ່ນ້ອງ. ຕອນນີ້ກໍຄືວ່າແຫຼະ ຂໍຝາກພີ່ຝາກນ້ອງ ຝາກເອື້ອຍອ້າຍ ຫຼືວ່າພໍ່ແມ່ເນາະ ເບິ່ງຄລິບທຳມະດາໄປກ່ອນ ເພາະວ່າຕອນນີ້ຍັງບໍ່ທັນໄດ້ມີເນື້ອຫາອີ່ຫຍັງຫຼາຍ. ກໍຊິຍອມຮັບວ່າບາງຄົນກໍຊິຄິດວ່າ ໃຫ້ສ້າງຄລິບແຕ່ສິ່ງທີ່ມີປະໂຫຍດ ກະເຮົາບໍ່ຮູ້ວ່າຄລິບທີ່ເຮົາເຮັດອອກໄປມັນມີຫຼືບໍ່ມີນະ ຮູ້ແຕ່ວ່າຄລິບທີ່ເຮົາເຮັດໄປຄືມັນອອກມາຈາກໃຈ ມັນເປັນຄລິບທີ່ອອກມາຈາກໃຈ ແລະມັນເປັນຄລິບທີ່ວ່າຢູ່ໃນຊີວິດປະຈຳວັນຂອງເຮົາເນາະ ທີ່ເຮົາຕັ້ງໃຈຢາກສື່ອອກມາວ່າເຮົາຢູ່ກັບອັນນີ້ ກິນກັບອັນນີ້ນະ ໃຊ້ຊີວິດໄປກັບອັນນີ້ຊີ້ນະ. ຄັນວ່າຄົນທີ່ຍັງຮູ້ຈັກເຮົາ ຍັງຮັກແພງເຮົາ ເຂົ້າໃຈເຮົາ ເພິ່ນກໍຊິເບິ່ງຄລິບນີ້ເນາະ. ຄັນວ່າເພິ່ນບໍ່ເຂົ້າໃຈ ຫຼືວ່າເພິ່ນບໍ່ຈັກເຮົາ ເພິ່ນກໍອາດຊິບໍ່ເຂົ້າ ເພິ່ນອາດຊິບໍ່ເບິ່ງນະ ຫຼືວ່າອາດຊິປິດຊ່ອງໜີໄປ ອັນນີ້ກໍບໍ່ເປັນຫຍັງ ແຕ່ວ່າຮູ້ຈັກຮັກແພງກັນແຫຼະດີເນາະ ພີ່ນ້ອງເນາະ. ຄັນບ່າວລັນນີ້ເປັນຄົນໃຕ້ໆເນາະ ແບບເປັນຄົນເວົ້າແບບບໍ່ຄ່ອຍຫວານ ເວົ້າແຂງຫັ້ນນະ ແຕ່ໃຈນີ້ຍອມຮັບ ຂໍແຕ່ເຈົ້າຝາກວຽກນຳ ເຂົາເອີ້ນວ່າໃຈເຖິງເພິ່ງໄດ້ ບໍ່ຖິ້ມບໍ່ປະແນ່ນອນ ສິ່ງທີ່ທ່ານມອບວຽກໃຫ້ນະ ຮັບຮອງເນາະ. ແຕ່ຍັງບໍ່ທັນໄດ້ເຮັດດອກ ພຸ້ນແຫຼະ ອາດຊິມີເວລາກວ່ານີ້ພຸ້ນແຫຼະ ຈັ່ງຊິໄດ້ໄປເຮັດ. ຄລິບນີ້ບ່າວລັນກໍຊິໄດ້ຈົບລົງພຽງເທົ່ານີ້ເນາະ. ຈັ່ງໃດກໍຂໍມົກຂອບໃຈຫຼາຍໆເດີ ຈັ່ງໃດກໍບາຍບາຍ.